ກາບສຸກສະບາຍດີເດີທຸກຄົນ ມື້ນີ້ແມ່ປ້າມາເຮືອນສາວພອນບັນນາຈາດ ອີ່ມາກັບເຈພອນເດ້ພີ່ນ້ອງ ລົດເພິ່ນກະ ອີ່ປ້າກໍມາເອົາໃບເຂົ້າພີ່ນ້ອງ ນີ້ເດ້ ເຮືອນບັນນາຈາດສາວພອນເນາະພີ່ນ້ອງ. ມື້ນີ້ສາວພອນວ່າ ມີຄົນຊິມາຫາປ້າເອີຍ ວ່າໄປໆ ເອົາອີ່ເຂົ້າເມືອເຮືອນບັນນາຈາດ ໂຊນປ້າມາອີກແລ້ວພີ່ນ້ອງ. ມາພີ່ນ້ອງ ມື້ນີ້ແມ່ປ້າກໍມາເຮືອນສາວພອນບັນນາຈາດອີກເນາະພີ່ນ້ອງ. ສະບາຍດີເດີພີ່ນ້ອງເດີ ມາເບິ່ງວ່າແຂກຊິມາຫາສາວພອນ ສາວພອນວ່າໃຫ້ປ້າມາເປັນໝູ່ເນາະທຸກຄົນ. ແມ່ປ້າກັບສາວພອນກໍລົງຕະຫຼາດພີ່ນ້ອງ ແລ້ວກໍອຸ້ມໃບເຂົ້າລົງພ້ອມ ເພາະວ່າແມ່ປ້າບໍ່ໄດ້ຖ່າຍຕອນໄປຕະຫຼາດເນາະພີ່ນ້ອງ ທັງອຸ້ມຫຼານພ້ອມ. ນີ້ເດ້ພີ່ນ້ອງ ປ້າກໍພາກັນຫາຊື້ໜໍ່ໄມ້ເຕັມເຄື່ອງ ໃບເຂົ້າຫຼັບແລ້ວເດີພີ່ນ້ອງ ຢູ່ລົດ. ບ່າວແມັກກໍມາສົ່ງພີ່ນ້ອງ. ສະບາຍດີພີ່ນ້ອງ ເຮືອນບັນນາຈາດເດີທຸກຄົນ. ເດ້ ອີ່ຫຼ້າຂ້ອຍກໍຢູ່ລົດນຳແມ່ເພິ່ນ ໃບເຂົ້າອີ່ປ້າຍັງບໍ່ລົງແຕ່ລົດພຸ້ນ ຫຼັບແຫຼະ. ໂອ້ ລົງໄດ້ບໍ່ອາ ຫັ້ນເດ້. ດຽວປ້າຂົນດອກ ໃບເຂົ້າຫຼັບແລ້ວເດີພີ່ນ້ອງ. ໄປແລ້ວ ສາວພອນຕຽມຮັບແຂກ ມີໜໍ່ໄມ້ພີ່ນ້ອງ ພາກັນໄປເອົາໜໍ່ໄມ້ມາແກງ. ແຂກເພິ່ນມາຈັກໜ້ອຍພີ່ນ້ອງ. ອີ່ປ້າຕຽມຜັກຕຽມໝີ່ຕຽມປາແດກປາລ້າມາແກງໜໍ່ໄມ້. ນີ້ບ່າວແມັກມາສົ່ງແລ້ວ ລາວກໍຊິເມືອແລ້ວພີ່ນ້ອງ ມີແຕ່ອີ່ປ້າກັບໃບເຂົ້າຢູ່. ໃບເຂົ້າອີ່ປ້າກໍຫຼັບແລ້ວ ມີແຕ່ອີ່ປ້າກໍຢູ່ກັບສາວພອນພີ່ນ້ອງ. ນີ້ເດ້ ບ່າວແມັກລາວກໍຊິເມືອແລ້ວພີ່ນ້ອງ ມາສົ່ງປ້າກັບສາວພອນ ແລ້ວກໍເພິ່ນກໍຊິເມືອ. ອີ່ປ້າກັບສາວພອນກໍຊິຕຽມເຄື່ອງຖ້າຮັບແຂກພີ່ນ້ອງເອີຍ. ມາເບິ່ງເຮືອນເຈພອນພີ່ນ້ອງ ເຮືອນຢູ່ນາຈານເດີພີ່ນ້ອງ. ໝາກຫຸ່ງກໍກຳລັງເລີ່ມຫັ້ນນະ ຊອດສອງໜ່ວຍສາມໜ່ວຍ ມື້ວານນີ້ອີ່ປ້າເອົາເມືອກໍສອງໜ່ວຍ. ມາພີ່ນ້ອງ ສາວພອນເພິ່ນຕຽມຮັບແຂກເດີທຸກຄົນ. ນີ້ຄົກກໍງາມໆ ເຈພອນ ຄົກກັບສາກມັນກໍບໍ່ໄດ້ມານຳກັນ ແມ່ນບໍ່? ເດ້ພີ່ນ້ອງ ທີມງານເພິ່ນມາມອບເງິນໃຫ້ສາວພອນເດີພີ່ນ້ອງເດີ ຄືວ່າເພິ່ນຖືກເລກ 400. ນີ້ພີ່ນ້ອງ ໃບເຂົ້າອີ່ປ້າກໍຢູ່ນຳໃຜກໍຢູ່ ໃສ່ເລີຍ ນີ້ໃບເຂົ້າອີ່ປ້າກໍ ໃບເຂົ້າກໍຢູ່ນຳໃຜກໍຢູ່ ນີ້ຄືຈະກິນໄດ້ຄົບຄົນ ກິນເງິນເຮງໄດ້ນີ້ນະ ຖືກເລກວ່າຫຼາຍໄດ້ນີ້ ເພິ່ນວ່າມາກິນເງິນເຮງນຳສາວພອນເນາະພີ່ນ້ອງ. ມື້ນີ້ກໍສາວພອນເພິ່ນກໍເຮັດຕຳບັກຫຸ່ງຮັບແຂກເດີທຸກຄົນ ແລ້ວກໍມີໜໍ່ໄມ້ພີ່ນ້ອງ ນີ້ເດ້ ກິນລໍພີ່ນ້ອງ. ໜໍ່ໄມ້ກໍຍັງບໍ່ທັນໄດ້ພາກັນແກງເທື່ອເດີພີ່ນ້ອງເດີ ນີ້ນະ. ຕາຍ ມາແຕ່ມາໄກໆໜຶ່ງກໍຍັງມາໃຫ້ແກງໜໍ່ໄມ້ໃຫ້ກິນ ວ່າຊັ້ນ ມາ ມາ ມັນມາຍາກຢູ່ ໄດ້ລະ ແຕ່ງເຂົາເປະຢູ່ແລ້ວ ລາງວັນອອສກາຕ້ອງເຂົ້າແລ້ວປີນີ້ ມາເລີຍ ເສີບໃຫ້ຈານໃຫຍ່ເລີຍກິນໂລດ. ແກງໜໍ່ໄມ້ສູດຫຍັງສາວພອນ? ກິນເລີຍ ເອົາກິນເລີຍ ກິນເລີຍ ແກງໜໍ່ໄມ້ສູດຜົວລືມ. ກິນ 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 ເອົາຊ້ອນກິນບໍ່? ຮ້ອນ ແຊບຫຼາຍ ແຊບຫຼາຍສາວພອນ. ເອົາພາບລວມນະຄັບ ເນາະ ແລ້ວກິນ ເອົາ ຄືຊິເອົາເລີຍ. ມາເບິ່ງທຸກຄົນ ເຈົ້າຊິມາມອບລາງວັນໃຫ້ສາວພອນ. ທີມງານຫ້ວຍຂຸນພະຈັນຂອງພວກເຮົາມາຢູ່ທີ່ແຂວງສະຫວັນນະເຂດ ເພື່ອນຳເງິນລາງວັນມາມອບໃຫ້ແກ່ຜູ້ໂຊກດີ ແລະ ຜູ້ໂຊກດີຄົນນັ້ນກໍຄື ສາວພອນ. ຍ່າງໄປ ຍ່າງໄປເລີຍຫວາ? ເອົາ ໂອ້ຍ ບໍ່ໄດ້ສອນ ຖຽງກັນຈົບດີແລ້ວຍ່າງໄປເລີຍຫວາ? ເອົາຍ່າງຖາມເລີຍ ຍ່າງຖາມເລີຍ ຍ່າງຖາມເລີຍເນາະ ຕັດເອົາບໍ່ໄດ້ຫວາ? ເອົາ ລອງເພງໄປເລີຍນະ. ສະບາຍດີສາວພອນ ເປັນແນວໃດ ຮູ້ສຶກຕື່ນເຕັ້ນບໍ່ ໄດ້ເປັນຜູ້ໂຊກດີທີ່ຖືກລາງວັນ 400 ລ້ານ? ຕື່ນເຕັ້ນແຮງ ຕື່ນເຕັ້ນ.